ເຈົ້າໜ້າທີ່ ປກສ ເມືອງໂຂງ ແຂວງຈຳປາສັກ ກັກຕົວເປົ້າໝາຍຄ້າຂາຍຢາເສບຕິດໄດ້ສີ່ຄົນ ພ້ອມຂອງກາງຢາບ້າ 492 ເມັດ. ຕາມການລາຍງານຂອງເຈົ້າໜ້າທີ່ ປກສ ເມືອງໂຂງ ແຂວງຈຳປາສັກ ໃຫ້ຮູ້ວ່າ ໃນຄ່ຳວັນທີ 9 ກໍລະກົດ 2019 ໄດ້ຮັບການລາຍງານຈາກພົນລະເມືອງດີວ່າ ມີກຸ່ມຄົນບໍ່ດີຈຳນວນໜຶ່ງ ເຄື່ອນໄຫວລັກລອບຄ້າຂາຍຢາເສບຕິດ ຢູ່ເຂດບ້ານເວີນຂາວ ເມືອງໂຂງ ແຂວງຈຳປາສັກ. ຫຼັງຈາກນັ້ນ ເຈົ້າໜ້າທີ່ ປກສ ເມືອງໂຂງ ຈຶ່ງໄດ້ລົງຕິດຕາມກວດກາສະຖານທີ່ດັ່ງກ່າວ ເຫັນວ່າມີມູນຄວາມຈິງ. ຈາກນັ້ນຈຶ່ງໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ແລະ ອຳນາດການປົກຄອງພາຍໃນບ້ານ ລົງມ້າງຄະດີດັ່ງກ່າວ ສາມາດກັກຕົວກຸ່ມຄ້າຂາຍຢາເສບຕິດໄດ້ສີ່ຄົນ ຍິງໜຶ່ງຄົນ, ຊຶ່ງໃນນັ້ນມີທ້າວເບັງ ອາຍຸ 29 ປີ, ທ້າວໜູ ອາຍຸ 41 ປີ, ທ້າວຫັດສະພົງ ອາຍຸ 30 ປີ ແລະ ນາງບຸນຊູ ອາຍຸ 53 ປີ. ທັງສີ່ຄົນອາຊີບເຮັດນາ ຢູ່ບ້ານເວີນຂາວ ເມືອງໂຂງ ແຂວງຈຳປາສັກ ພ້ອມຂອງກາງຢາບ້າ 492 ເມັດ ມາດຳເນີນຄະດີ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່ ປກສ ເມືອງໂຂງ ໃຫ້ຮູ້ວ່າ ຢາບ້າຈຳນວນດັ່ງກ່າວເປັນຂອງພວກກ່ຽວແທ້, ໂດຍພວກກ່ຽວໄດ້ຮ່ວມກັນຄ້າຂາຍຢາເສບຕິດນຳກັນມາຫຼາຍຄັ້ງ. ຈາກນັ້ນພວກກ່ຽວໄດ້ເອົາຢາບ້າໄປຂາຍໃຫ້ໄວລຸ້ນທົ່ວໄປພາຍໃນບ້ານ. ຫຼັງຈາກໄດ້ເງິນມາແລ້ວ, ພວກກ່ຽວໄດ້ເອົາເງິນມາແບ່ງກັນ ແລະ ເອົາໄປໃຊ້ຈ່າຍຫຼິ້ນກິນຟຸມເຟືອຍຈົນໝົດ. ມາຮອດວັນທີ 9 ກໍລະກົດ 2019 ຈຶ່ງຖືກເຈົ້າໜ້າທີ່ກັກຕົວມາດຳເນີນຄະດີ. ປັດຈຸບັນພວກກ່ຽວທັງສີ່ແມ່ນທາງເຈົ້າໜ້າທີ່ກຳລັງດຳເນີນການສືບສວນສອບສວນ